ການນຳຂັ້ນສູງ ແລະ ຄະນະຊາວໜຸ່ມສະພາແຫ່ງຊາດ ໄດ້ຮັບຫຼຽນຊາວໜຸ່ມຕະລຸມບອນຄົບຮອບ 65 ປີ. ພິທີມອບຫຼຽນກາລະນຶກວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 65 ປີ ວັນທີ 14 ເມສາ 1955 ຫາວັນທີ 14 ເມສາ 2020 ໃຫ້ແກ່ການນຳຂັ້ນສູງ ແລະ ຊາວໜຸ່ມປະຊາຊົນປະຕິວັດລາວ ສະພາແຫ່ງຊາດ, ເຊິ່ງໄດ້ຈັດຂຶ້ນໃນວັນທີ 1 ກຸມພາ 2023 ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ໂອກາດນີ້, ທ່ານ ມອນໄຊ ລາວມົງຊົວ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ເປັນກຽດມອບຫຼຽນກາຊາວໜຸ່ມຕະລຸມບອນ ແລະ ຫຼຽນກາລະນຶກ 65 ປີ ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ການນຳຂັ້ນສູງຂອງສະພາແຫ່ງຊາດເຈັດທ່ານ ແລະ ມອບຫຼຽນກາລະນຶກ 65 ປີ ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ຄະນະນຳຂອງສະພາແຫ່ງຊາດ ແລະ ຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ ແລະ ສະມາຊິກຊາວໜຸ່ມສະພາແຫ່ງຊາດ 165 ທ່ານ ເພື່ອສະແດງໃຫ້ເຫັນເຖິງຂະບວນການວິວັດແຫ່ງການເຕີບໃຫຍ່ຂອງຊາວໜຸ່ມລາວທີ່ໄດ້ເຂົ້າຮ່ວມຂະບວນການຕໍ່ສູ້ໃນຫຼາຍໄລຍະປະຫວັດສາດ. ໃນນັ້ນມີໄລຍະຈະເລີນຮຸ່ງເຮືອງ, ໄລຍະຖືກການຮຸກຮານຂອງຕ່າງຊາດ, ເຊິ່ງໃນແຕ່ລະໄລຍະປະຫວັດສາດຊາວໜຸ່ມ ແລະ ບັນພະບຸລຸດລາວຜູ້ທີ່ຮັກຊາດ ໄດ້ອຸທິດເລືອດເນື້ອ, ເຫື່ອແຮງ ແລະ ສະຕິປັນຍາກອບກູ້ເອົາຜືນແຜ່ນດິນອັນແສນຮັກຂອງພວກເຮົາກັບຄືນມາ, ຈຶ່ງເຮັດໃຫ້ກຳເນີດວິລະຊົນ ແລະ ບັນພະບຸລຸດຫຼາຍໆທ່ານ. ຊາວໜຸ່ມລາວເວລາໃດກໍສະແດງບົດບາດປະຈັນບານ ຕໍ່ສູ້ກັບອິດທິກຳລັງປໍລະປັກ, ໂດຍສະເພາະແມ່ນລັດທິລ່າເມືອງຂຶ້ນແບບເກົ່າ, ໂດຍບໍ່ໄດ້ຢ້ານກົວຕໍ່ອຸປະສັກໃດໆ, ທັງສູ້ຮົບ, ທັງສ້າງກຳລັງ, ສ້າງເຂດທີ່ໝັ້ນຕໍ່ຕ້ານ, ຕໍ່ສູ້ຍາດເອົາໄຊຊະນະໄດ້ຢ່າງຕໍ່ເນື່ອງມາ. ສະນັ້ນ, ພັກຈຶ່ງໃຫ້ຂະໜານນາມຕໍ່ຊາວໜຸ່ມວ່າ, ຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດທີ່ຈົງຮັກພັກດີຂອງພັກ. ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ພາຍໃຕ້ຮົ່ມທຸງປະຕິວັດຂອງພັກຕະຫຼອດໄລຍະຜ່ານມາ, ບໍ່ວ່າເວລາໃດ, ຊາວໜຸ່ມເຍົາວະຊົນໄດ້ຮັບການທະນຸຖະໜອມ ແລະ ເອົາໃຈໃສ່ນຳພາຊີ້ນຳຈາກສູນກາງພັກ, ຄະນະພັກ, ຄະນະນຳແຕ່ລະຂັ້ນ, ຊາວໜຸ່ມພວກເຮົາຍາມໃດກໍຮັກສາມູນເຊື້ອອັນດີງາມຂອງຕົນ ແລະ ສາມາດເສີມຂະຫຍາຍໄດ້ບົດບາດປະຈັນບານໃນທຸກຂົງເຂດວຽກງານ, ທັງຢູ່ສູນກາງ ແລະ ທ້ອງຖິ່ນ. ໃນພາລະກິດປະຕິວັດຂອງພັກ, ສະມາຊິກຊາວໜຸ່ມຫຼາຍສະຫາຍ ໄດ້ເສຍສະຫຼະເພື່ອປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ. ມີຫຼາຍສະຫາຍໄດ້ກາຍເປັນວິລະຊົນນັກຮົບແຂ່ງຂັນ ແລະ ການນຳຂັ້ນສູງຂອງພັກລັດ ນັບແຕ່ອະດີດຈົນເຖິງປັດຈຸບັນ. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.